ສອບນະ. ນີ້ກໍໄດ້ເວລາແລ້ວທຸກຄົນ. ຫາກໍໄດ້ 22 ສອບ ເຂົ້າກໍປະມານ 40 50-60 ນີ້ແຫຼະ ເຂົ້າກໍ. ທັກທາຍສະບາຍດີ ແລ້ວກໍສະຫວັດດີ FC ທີ່ຕິດຕາມ ແລະ ຮັບຊົມ. ມື້ນີ້ກໍເຮົາກໍຕອນທ່ຽງເຮົາກໍໄດ້ມາປັ້ນເຂົ້ານານະ ມື້ນີ້ກໍມີເຂົ້າໄຮ່ແດ່ ຖືວ່າສອງກອງເລີຍນະ. ກໍຫົກບັ້ນເພິ່ນກໍໄດ້ມາຮອດລະ ລົດໄຖເຮົາຂົນເຂົ້າກໍສອງຄັນໜຶ່ງທຸກຄົນ. ຕອນນີ້ກໍລົດລຸງປັນເພິ່ນກໍໄດ້ຕັ້ງແລ້ວແລ້ວນະ. ຕອນນີ້ກໍທາງທີມງານເພິ່ນກໍມີບ່າວແມັກແດ່ມາປັ້ນເຂົ້າມື້ນີ້. ຕອນນີ້ກໍທາງທີມງານເຮົາກໍໄດ້ນຸ່ງຊົງນຸ່ງເຊີນຳມື້ນີ້ ຕຽມໂຕປັ້ນເຂົ້ານຳມື້ນີ້. ກະທາງທີມງານເພິ່ນກໍຊິໄດ້ຕິດຈັກສະຕາດເຄື່ອງປັ້ນເຂົ້ານຳມື້ນີ້. ຕອນນີ້ກໍໄດ້ປັ້ນເຂົ້າແລ້ວ ເພາະວ່າເຂົ້າກໍບໍ່ຫຼາຍ ເພາະວ່າມັນຈະລີບນະທຸກຄົນ. ເຂົ້າໄຮ່ ເພາະວ່າຂອງຫົວໜ້ານີ້ນະ. ປັ້ນເຂົ້າກໍຄືລົງແລ້ວ ຄືວ່າດຽວໄວ້ນະ. ກໍທາງພໍ່ເຖົ້າກໍໄດ້ຈີ່ເປັດຢູ່ນະ ເຮັດເລີຍກິນເປັດນະ ລາບເອົາບໍ່? ຕົ້ມເອົານະ. ມື້ນີ້ກໍສາວຜູ້ຊາຍນ້ອຍເພິ່ນກໍມານຳນະ ມື້ນີ້ ປັ້ນເຂົ້າກິນຕົ້ມເປັດມື້ນີ້. ນີ້ກໍສາວຜູ້ຊາຍນ້ອຍເພິ່ນກຳລັງຫຼິ້ນໂທລະສັບນະທຸກຄົນ ວ່າເຮີ້ຍສະບາຍດີ ເພິ່ນກໍຊິຫາຍນະ. ຕອນນີ້ເຮົາກໍຊິໄດ້ໄປປັ້ນເຂົ້ານຳມື້ນີ້. ເຂົ້າເຮົາກໍຖືວ່າປັ້ນຫຼາຍສອບ ກຳລັງປະມານເຈັດແປດສອບເລີຍທຸກຄົນ ວ່າປັ້ນຄົນລະໝົດ. ຕອນນີ້ກໍເຂົ້າເຮົາກໍຄືຊິແລ້ວນະທຸກຄົນ ຖືວ່າແລ້ວກອງໃຫຍ່ກໍຍັງກອງນີ້ ກອງນີ້ກໍບໍ່ຫຼາຍນະ ປະມານ 10 ປາຍສອບນະ. ນີ້ກໍໄດ້ເວລາແລ້ວທຸກຄົນ. ຫາກໍໄດ້ 22 ສອບ ເຂົ້າກໍປະມານ 40-50 ນີ້ແຫຼະ ເຂົ້າກໍ. ຕອນນີ້ກໍເຮົາປັ້ນເພິ່ນຈັກເປັນພຸ້ນລະທຸກຄົນເລີຍ ວ່າເພິ່ນຊິໄດ້ພັກກ່ອນເລີຍລະ. ຖືວ່າປັ້ນຕໍ່ແລ້ວນີ້. ຕອນນີ້ກໍເຂົ້າເຮົາກໍຊິແລ້ວກອງໜຶ່ງແລ້ວນະທຸກຄົນ. ຖືວ່າໄວຢູ່ນະ ປັ້ນກໍ. ຕອນນີ້ກໍເປັດກໍໄດ້ຄ້າງຕາງໄຟຂຶ້ນນະ ຊິໄດ້ຕົ້ມນະ ເປັດ. ເພິ່ນສະວອນ ສາວຜູ້ໄທນ້ອຍເພິ່ນກໍໄດ້ອາບນ້ຳພຸ້ນ. ປັ້ນແລ້ວ ແລ້ວກອງໜຶ່ງກະຊິໄດ້ຍ້າຍໂຮງປັ້ນນະ ບັດນີ້ໄປປັ້ນກອງນັ້ນອີກທຸກຄົນ. ເຂົ້ານາກະທະລະນັບນະ ເຂົ້າໄຮ່ນີ້ທຸກຄົນນະ ຖືວ່າເຂົ້ານານີ້ທະລະປັ້ນ. ຕິດຕາມໄປເບິ່ງນຳເດີວ່າຊິໄດ້ຫຼາຍຊ່ຳໃດເຂົ້ານາເຮົາ. ວອນ ສະບາຍດີ ໄວ້ວອນ ສະບາຍດີ ສະບາຍດີ ເລັວໆໆ. ສາວຜູ້ໄທນ້ອຍເພິ່ນກະ ສະບາຍດີ ສະບາຍດີກະ ເດັກອ້າຍນະເພິ່ນກະ. ຕອນນີ້ກະພໍ່ລຸງຊິໄດ້ຫົນເຂົ້າປູກນຳນີ້ ຫົນໄວ້ນີ້. ເດ້ ມັນເດີນທາງມາອັນນີ້ ທາງມາອັນນີ້ ທາງມາອັນນີ້ ຕົ້ນມະກອກຮະ. ນີ້ກະຊິໄດ້ຕິດເຄື່ອງປັ້ນຕໍ່ນຳນີ້ ແລ້ວກອງນ້ອຍນີ້ເຮົາກະຊິໄດ້ກິນເຂົ້ານະທຸກຄົນ. ນີ້ກະເຮົາກະໄດ້ຍົກເຂົ້າຂຶ້ນເຕັມລົດໜຶ່ງແລ້ວນະ ລົດທີສອງກະເຮົາກຳລັງໂຈມຂຶ້ນນີ້ ມີລຸງແດ່ ແລ້ວກະປ້າດອນແດ່ ປ້າແດ່. ສາວຜູ້ໄທນ້ອຍເພິ່ນກະມານຳນີ້ ມາປັ້ນເຂົ້ານຳທຸກຄົນເລີຍ. ຮະ ອັນໃດກະໄດ້. ນີ້ກະເຂົ້າເຕັມເລີຍທຸກຄົນເດີ. ນີ້ກະຄືຊິແລ້ວນະ ເຂົ້າກະແບບເຂົ້າຊິເປັນໄປເລີຍນະທຸກຄົນ ຖືວ່າບໍ່ຫຼາຍປານໃດ ກອງນ້ອຍ ກະຄືເຂົ້ານາ ເຂົ້າໄຮ່ເຮົາກະປັ້ນແລ້ວນະ. ເຂົ້ານາເພິ່ນກະ ເລີຍກະປັ້ນກະຊິແລ້ວນະ ກໍຊິໄດ້ປັ້ນເຂົ້າປູກນະທຸກຄົນເລີຍ. ເຂົ້າປູກກະຫຼາຍນະ ປະມານສອບໜຶ່ງນີ້. ນີ້ກະປັ້ນເຂົ້າກັນແລ້ວ ແລ້ວເຮົາກະຊິໄດ້ນັ່ງພັກຜ່ອນ ເຮົາຊິໄດ້ກິນເຂົ້ານະທຸກຄົນ. ອັນນີ້ກະຊິໄດ້ຕ່າວນະ ເອົາຮຸບ ແລ້ວກະຊິໄດ້ປັ້ນ ບັດນີ້ກະແລ້ວເລີຍນະທຸກຄົນ. ເຂົ້າໄດ້ສອບລຸງ ນັບແລ້ວບໍ່? ຂຶ້ນລົດໝົດລະ ທັງໝົດກະ 64 ສອບນະທຸກຄົນ. ເຂົ້າກະບໍ່ຫຼາຍ. ນີ້ກະໄດ້ຕັກແກງເຂົ້ານະ ຕົ້ມເປັດ. ຖືວ່າຫຼາຍຄົນຢູ່ນະ ຢູ່ຕາລາງກະທະລະຂຶ້ນມານະທຸກຄົນ. ມາທຸກຄົນ ກິນເຂົ້າທ່ຽງມື້ນີ້ ລາບຕົ້ມເປັດນະມື້ນີ້ນະ. ເປັດ ຕົ້ມເປັດມາ. ມີແມັກບານານະ ນ້ຳອ້ອຍໜ້າ ເຢັນໂລດ. ຈອກໄປເທີະລະ ເອົາອີກແລ້ວ. ນີ້ເຮົາກະກຳລັງຍົກເຂົ້າຂຶ້ນລົດນຳນີ້. ຖືວ່າລອບສຸດທ້າຍນະທຸກຄົນ. ຖືວ່າເຮົາເມື່ອລອບກ່ອນນີ້ເຮົາບໍ່ໄດ້ຖ່າຍໃຫ້ທຸກຄົນເບິ່ງນະ. ຕອນນີ້ກະເຂົ້າເຮົາກະໄດ້ຂຶ້ນລົດໝົດແລ້ວນະມື້ນີ້. ຕອນນີ້ກະຊິໄດ້ເມືອນະທຸກຄົນ. ຫຼັງຈາກເຮົາປັ້ນເຂົ້າປັ້ນນ້ຳແລ້ວ ເຮົາກະຊິໄດ້ເມືອບ້ານນະມື້ນີ້. ສຳລັບຄລິບນີ້ກະຊິຂໍຈົບລົງພຽງເທົ່ານີ້ນະ. ຄລິບ ຄລິບໜ້າພົບກັບເຮົາຄືເກົ່າ. ຂໍຂອບໃຈຜູ້ຕິດຕາມ ແລະ ຮັບຊົມ. ບາຍບາຍທຸກຄົນ.